ວິຖີຊີວິດ ອັນນີ້ຊາວມົ້ງເນາະ ເຂົາຈະເຮັດສະໜຳຢູ່ໃນກາງປ່າລຶກ. ຕອນແລງຊີ້ກະເອົາຫຼົວເອົາຟືນມາເນາະ ເອົາໄວ້ດັງ. ຄັນຊິວ່າໃຊ້ແຮງງານເດັກມັນກະບໍ່ແມ່ນເນາະ ເພາະວິຖີຊີວິດຂອງເຂົາຕ້ອງເປັນຈັ່ງຊີ້ ທຸກຄົນໃນຄອບຄົວຕ້ອງໄດ້ຊ່ວຍກັນເນາະ. ມົ້ງສ່ວນໃຫຍ່ຊິມີພີ່ນ້ອງຫຼາຍ ຄອບຄົວໜຶ່ງນີ້ ພໍ່ແມ່ໜຶ່ງນີ້ຊິເກີດລູກປະມານ ຄັນວ່າຫ້າຄົນຖືວ່ານ້ອຍເນາະ ບາງຄອບຄົວຮອດ 12 ຄົນຈັ່ງຊີ້ ຕ້ອງໄດ້ຊ່ວຍພໍ່ແມ່ເນາະ. ຄືຕາມທີ່ເບິ່ງນາງນີ້ກະກຳລັງຢືນຢູ່ສະພານນັ້ນ ເບິ່ງໝູ່ຢູ່ທາງລຸ່ມນີ້ເນາະ ກະຄືຢາກຫຼິ້ນນຳໝູ່ຫັ້ນແຫຼະ ເບິ່ງສະພາບ ແຕ່ວ່າກະເປັນໄປບໍ່ໄດ້ ເພາະວ່າຄອບຄົວຫັ້ນໜ້າຈະຖານະຄ່ອນຂ້າງຕ່ຳກວ່າໝູ່ ກະເລີຍຕ້ອງໄດ້ແບກຟືນກັບເຮືອນເນາະ. ແຕ່ເບິ່ງກະເປັນຕາອີ່ຕົນ ຢືນເບິ່ງໝູ່ຢູ່ຫັ້ນເນາະ. ສ່ວນອັນນີ້ກະແມ່ນແມ່ມັນ ອັນນີ້ແມ່ມັນ. ຊິນາງນ້ອຍໆນີ້ຫຼຽວເບິ່ງເຂົາສາມເທື່ອມານີ້ແລ້ວເນາະ. ຈັ່ງຊີ້ແຫຼະເນາະ ວິຖີຊີວິດເນາະ ຟືນກະບໍ່ໄດ້ຊື້. ອັນນີ້ເບິ່ງລະ ໂດຍປະມານອາຍຸນີ້ປະມານຈັກປີນະ ປະມານ 7-8 ປີນີ້ບໍ່ນີ້ 7-8 ປີສາມາດແບກຟືນຢູ່ນີ້. ຖ້າຊັ່ງນ້ຳໜັກລະໄດ້ບໍ່ນີ້ ປະມານເຄິ່ງກິໂລນີ້ ຕ້ອງແລ່ນໄປເນາະ ແລ້ວກະເອົາຟືນມ້ຽນ ແລ້ວຈຶ່ງກັບມາຫຼິ້ນນຳໝູ່. ສະພານນີ້ເປັນບ້ານເຂົາພາກັນສ້າງເນາະ. ນີ້ເກີບ ມັນເຮັດເກີບມັນຕົກນ້ຳລະ ມັນເຮັດເກີບມັນຕົກນ້ຳລະ. ເກີບມັນໄຫຼໄປພີ້ລະ ເກີບມັນນະ ເຮັດຈັ່ງໃດຄືເຮັດເກີບໄຫຼໄດ້ຊັ້ນນະ? ແລ້ວລົດບ້ານລົດມັນໄດ້ໃຜແດ່ ໄປນຳ ບໍ່ຢາກພໍດອກ ຄ່ອຍຄ່ຳຍາມແລງ ແຄມນ້ຳເຊືອງ ກັບວິມານທົວ. ປາຄ້າງແຫຢູ່ນີ້ສີ່ໂຕ ຢູ່ໃສລະ? ຖິ້ມແລ້ວຫວາ? ໂອ້ຍ ພາກນີ້ ໂອ້ ນີ້ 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 ທຳນີ້ແຫຼະ ເຈີກັນ ມາເລາະຢາມ ມາເລາະຢາມຄົນຮູ້ຈັກນີ້. ໂອ້ ນ້ຳສ້າງ. ເລິກບໍ່ນ້ຳນີ້? ຫ້ວຍ ແນມບໍ່ເຫັນຊ້ຳວະນີ້. ໄປເຫັນ. ໂອ້ ແມ່ນ. ດຶງຂຶ້ນມາເບິ່ງດູ ບໍ່ທັນຮອດເທື່ອຫວາ? ຮະ? ອັນນີ້ບ້ານອີ່ຫຍັງເກາະ? ບ້ານໂພນໂຮມ. ຮະ? ບ້ານຫຍັງ? ໂພນໂຮມ. ຄິດວ່າມີນ້ຳກອກລະຍັງບໍ່ມີເນາະ ມີນ້ຳສ້າງເນາະ. ເບິ່ງນີ້ ເບິ່ງນີ້ ເບິ່ງເຂົາກຳລັງຊິເອົານ້ຳເດ້. ໂອ້ ບໍ່ທັນເອົາລົງເທື່ອຕິ. ແຕ່ເຂົາຊິເອົາຄຸນີ້ນີ້ລົງໄປນີ້ ແລ້ວກໍດຶງນ້ຳຂຶ້ນມານີ້. ພາສາມົ້ງວ່າຫຍັງນີ້? ນ້ຳສ້າງນີ້ຮະ? ບໍ່ຮູ້. ບໍ່? ໜັກບໍ່? ໂອ້ ດຶງຂຶ້ນມາລະ. ກວ່າຊິໄດ້ນ້ຳກິນເດ້ນີ້ ສອງຄົນເຂົານີ້. ອອກມາແລ້ວ ອອກມາແລ້ວ. ເອົາແມ ເອົາແມ ເອົາແມ. ເສຍແຮງດຶງນ້ຳຂຶ້ນມາແລ້ວ ຍັງເສຍແຮງຊິຫາບຢູ່ເດ້ນີ້. ໃຜເອົາໄປ ຄົນລະອັນຕິນີ້ ຫວາ ຄົນດຽວຫາບໄປບໍ່ໄດ້ຕິນີ້. ມັນມີລອກ ມັນມີຕົວດຶງຢູ່ນີ້ ໃນວິທີເຂົາເຈົ້າເຮັດ. ຄັນນ້ຳບໍ່ເຕັມ ມັນກໍຕ້ອງແກ່ງໆ ຊີ້ ເພື່ອໃຫ້ປາກຄູຫັ້ນລົງໄປຕັກນ້ຳ ແມ່ນບໍ່? ເຕັມແລ້ວຫວາ? ຍັງບໍ່ເຕັມຕິ? ຍັງເທື່ອ. ເຂົາເອົາມືຈັບນີ້ ເຂົາຮູ້ເດ້ວ່າເຕັມບໍ່ເຕັມ. ໄດ້ແລ້ວຕິ? ເອີ ໄດ້ແລ້ວນີ້. ຍັງເທື່ອ. ເອົາ ຄືຮູ້ຊັ້ນ ມັນເບົາ. ໂອ້ ໄດ້ແລ້ວຕິ? ອ້າວ ຄືນານໄດ້ແທ້ຊັ້ນ. ແນມຈົນບໍ່ເຫັນຄວາມເລິກ. ອັນນີ້ກໍບໍ່ເຕັມເທື່ອຕິ? ເອີ ຄືເບົາແທ້. ເອີ ເຫັນບໍ່? ບໍ່ເຕັມແທ້ນີ້. ດຶງຂຶ້ນອີກດູ. ເບິ່ງນ້ຳໃນຄວາມໃສກັນ ກໍບໍ່ໃສປານໃດ. ໂອເຄ ດຽວເຮົາໄປສະຖານີຕໍ່ໄປ. ອັນນີ້ແມ່ນຫຍັງຫັ້ນ? ຮະ? ແມ່ນຫຍັງຫັ້ນ? ເຮັດໃຫ້ນ້ຳໃສ. ເອີ ມັດບັກຫີນນີ້ໃສ່ແລ້ວໃຫ້ມັນຕັກນ້ຳຫຼາຍໆຕິ. ເອີ ເຂົາມີວິທີເຂົານີ້. ມັນເປັນຈັ່ງຊີ້ ເວລາເຮົາຖິ້ມໄປມັນຊິຕັ້ງຊີ້ ແຕ່ຖ້າເຮົາມັດບັກຫີນໃສ່ມັນຊິງ່ຽງຊີ້ເດ້. ຖ້າມັນງ່ຽງຊີ້ ນ້ຳຊິເຂົ້າຫຼາຍ. ອ້າວ ຄືໄດ້ໄວແທ້ບາດນີ້ ເອົາບັກຫີນໃສ່ໄດ້ໄວແທ້. ໂອ້ ສຸດຍອດ ເຕັມບາດນີ້. ເອີ ນັ້ນແຫຼະຄືວິຖີຊີວິດອ້າຍນ້ອງເຜົ່າມົ້ງຊົນນະບົດ. ບ້ານຢູ່ໄກບໍ່? ເຮືອນຢູ່ໄກບໍ່? ຮະ? ເຮືອນຢູ່ໃສເຮືອນ? ບໍ່ຮູ້. ໂອ້ຍ ໂອເຄ ພໍສ່ຳນີ້ກ່ອນ. ດຽວເບິ່ງ ຕິດຕາມວ່າອອກຈາກນີ້ພວກເຮົາຊິໄປບ່ອນໃດອີກເນາະ. ຂອບໃຈເດີ. ບໍ່ນ້ອຍກໍໄດ້ ໂຕກະເທີນກໍໄດ້ນະ ໂຕເອົາໃຫຍ່ນີ້ອອກ. ນີ້ ສ່ຳໃດ? ໝານ້ອຍຕິ? ກໍບໍ່ນ້ອຍເນາະ ສ່ຳນັ້ນບໍ? ໂຕກະເທີນລະຕິ? ໂອ້ ມັນຕຸ້ຍຊື່ເນາະ.